ພີ່ນ້ອງເອີຍ ໃສ່ຫຼັງຄາອາລູຊິງຄັກແນ່ເນາະ. ຕະ ໃຊ້ຊ່າງຄຳ ເຮົາໄປໃຊ້ໃສ່ຄຳ ໃຫ້ ທີ່ມອບໃຫ້ບ່າວຕຽງຈັດການເລີຍ ຊິແຍກກັນໄປເຮັດວຽກເຮັດງານ ເພາະວ່າວຽກງານເຮົາກໍຫຼາຍເນາະ ແຍກລົງໄປຊ່ວຍເຫຼືອທາງພຸ້ນຖ້າ ວ່າທາງນີ້ກໍມັນບໍ່ມີຫຍັງດອກ ໂອເຄຢູ່ ໃຫ້ບ່າວຕຽງເພິ່ນຈັດການ ແລ້ວກໍຂ້ອຍຊິມອບເງິນໃຫ້ເຈົ້າເລີຍເດີ ອັນ 200 ດອນ 200 ໂດລາ ໄດ້ຢູ່ 4,160,000. ໂດຍ ຮ້ອຍໜຶ່ງມັນໄດ້ຢູ່ 2 ລ້ານກັບ 80 ພັນ. ເດີ ອີກເທື່ອໜຶ່ງແມ່ຄິດຕີ້ເພິ່ນເດີ. ໂອເຄ ໃຫ້ຈັກຮອບໜຶ່ງ. ສາທຸເດີແມ່ຄິດຕີ້ ທີ່ມີນ້ຳຈິດນ້ຳໃຈ ມີແບ່ງເງິນຄຳກຳແກ້ວມາສ້າງບ້ານສ້າງເຮືອນໃຫ້ຜູ້ຂ້າໄດ້ຢູ່ໄດ້ເພິ່ງພາອາໄສ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາສະຈາກໂລກໄພໄຂ້ເຈັບ ບໍ່ວ່າຊິທຳທຸລະກິດການງານອີ່ຫຍັງ ກໍຂໍໃຫ້ຈະເລີນຮຸ່ງເຮືອງ ໃຫ້ໄດ້ຮັບຜົນກຳໄລຍິ່ງໆຂຶ້ນໄປ ທຳມາ ບໍ່ເປັນຫຍັງ ໃຈເຢັນໆ ໃຈເຢັນໆ ອ້າຍ. ຂໍໃຫ້ແມ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າຕະຫຼອດໄປ ສາທຸເດີ. ໂດຍ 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 ອ້າຍລາວກະ ມາ ພີ່ນ້ອງມາທັກທາຍເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີຍາມບັນຍາກາດຕອນບ່າຍໆເນາະ ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ທັກທາຍສະບາຍດີກັນຢູ່ຖຽງນາ ທີ່ດິນທີ່ດອນ ຫຼືວ່າເຮືອນຊານ ເອົາ ກໍວ່າໄດ້ ຂອງອ້າຍອາດກັບເອື້ອຍບົວຄຳເຮົານີ້ແຫຼະ ພີ່ນ້ອງເອີຍເນາະ. ພໍດີບ່າວລີກຳລັງຊິເດີນທາງລົງໄປລາວໃຕ້ ພີ່ນ້ອງເອີຍເນາະ ໄປແຈກເຄື່ອງແຈກຂອງ ໄປວຽກໄປງານຢູ່ທາງພຸ້ນແຫຼະເນາະ ໄປຊ່ວຍເຫຼືອພີ່ນ້ອງເຮົາທາງລາວໃຕ້ ພີ່ນ້ອງ ຂອງເຕັມລົດອາດລາດເນາະ ຂອງທີ່ບ່າວລີໄປເອົາມື້ວານນີ້ ພີ່ນ້ອງເອີຍ ຂອງແມ່ໃຈດີກັບພໍ່ໃຈດີເພິ່ນຫັ້ນແຫຼະ ຂອງຕາກັບຍາຍເພິ່ນ ແລ້ວກະມີຂອງບ່າວຊຽງເອົາມາໃຫ້ນຳແດ່ມື້ເຊົ້ານີ້ ພີ່ນ້ອງເອີຍເນາະ. ເປັນເສື້ອຜ້າຊະສ່ວນຫຼາຍ ພີ່ນ້ອງເອີຍ ກະເຂົ້າກໍມີ ເຂົ້າເປັນອັນນ່າ ເປັນເຂົ້າ ເປັນມາມ່າ ເຂົ້າຕົ້ມ ຂະໜົມ ບ່າວລີເອົາໄວ້ໃນພີ້ ຢູ່ທາງໃນພີ້ ພີ່ນ້ອງເອີຍເນາະ. ເກັບໄວ້ທາງໃນ ໃນກໍບໍ່ໄດ້ວ່າງເຕັມ ພີ່ນ້ອງເອີຍ ກະເປົາເສື້ອຜ້ານຳແດ່ເນາະ. ຊິເດີນທາງສອງຄົນກັບບ່າວຍາວ ພີ່ນ້ອງເອີຍເນາະ ຊິເດີນທາງໄປພຸ້ນແຫຼະເນາະ ເມືອງທ່າແຕງ ແຂວງເຊກອງເຮົາພຸ້ນແຫຼະ. ແລະ ບ່າວລີເຂົ້າມາເບິ່ງຄວາມຄືບໜ້າຂອງຖຽງນາອ້າຍອາດເຮົານີ້ກ່ອນເນາະ ວ່າເພິ່ນໄປຮອດໃສ ເພາະບ່າວລີເອງນະມີເງິນຢູ່ນີ້ແຫຼະ ພີ່ນ້ອງເອີຍ 4 ລ້ານປາຍເນາະ ຫຼືວ່າ 200 ໂດລາ ທີ່ທາງແມ່ຄິດຕີ້ເພິ່ນຝາກໃຫ້ໃນຮອບກ່ອນເນາະ. ບ່າວລີກໍຍັງບໍ່ໄດ້ໃຊ້ຫຍັງເລີຍ ມີແຕ່ຕອນນີ້ນີ້ມີແຕ່ເປັນງົບທາງອັນອ້າຍຕຽງເພິ່ນຈັດການເນາະ ພີ່ນ້ອງເນາະ. ມີແຕ່ບ່າວລີຊິມາຖາມເບິ່ງທາງບ່າວຕຽງເພິ່ນວ່າ ຖ້າມັນຂາດມັນເຫຼືອຫຍັງແລ້ວກະ ຖ້າວ່າມັນແນວໃດກະບ່າວລີຊິມອບເງິນໂຕນີ້ໃຫ້ເພິ່ນເລີຍ ໃຫ້ເພິ່ນຈັດການເນາະ ໃຫ້ເພິ່ນຈັດການຕໍ່ວ່າມັນຂາດມັນເຫຼືອສ່ວນໃດ ພີ່ນ້ອງເອີຍເນາະ. ແຕ່ເບິ່ງໆແລ້ວເບິ່ງນີ້ມື້ອື່ນກໍຄືຊິແລ້ວເນາະ ຢ່າງຊ້າໄດ໋ ພີ່ນ້ອງເອີຍ. ເຜີໆ ມື້ແລງນີ້ຊ້ຳບໍ່ຈັກເລັ່ງໃຫ້ແລ້ວເລີຍບໍ່ ຫຼືວ່າຈັ່ງໃດເນາະ. ໄປ ດຽວເຂົ້າໄປຫາເພິ່ນນຳກັນ ເປັນແນວໃດຈັ່ງໃດ. ມາ ພີ່ນ້ອງມາ ມີລົດນ້ອງນິວ ບ່າວນິວເນາະ ລົດສາວບຸນບ້ານນາ ພີ່ນ້ອງເອີຍ. ຕະ ມຸງຫຼັງຄາຮຽບຮ້ອຍແລ້ວບັດນີ້. ຮຽບຮ້ອຍ ຮຽບຮ້ອຍຂ້າງໜຶ່ງ. ໃສ່ບານໃສ່ຫຍັງຄັກແນ່ ພີ່ນ້ອງເອີຍເນາະ. ສະບາຍດີເດີ ເດີ. ສະບາຍດີ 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 ສະບາຍດີ. ໂອ້ໂຫ ລະເບີດ. ກິນເຂົ້າກິນນ້ຳແລ້ວບໍ່? ກິນເຝີແລ້ວວັນນີ້ ກິນເຝີ. ກິນມາແລ້ວບໍ່? ໂອ້ ກິນແລ້ວເຮົານະ ເບັງລຶ້ງໆມາແຕ່ເຮືອນ. ໂອ້ຍ ບໍ່ໄດ້ມາມື້ດຽວ ໄວອີ່ຫຼີເນາະນີ້ ພີ່ນ້ອງເອີຍ. ໂອ້ ແລ້ວແຫຼະ. ມື້ວານນີ້ບໍ່ໄດ້ມາ ພີ່ນ້ອງເອີຍ ບໍ່ໄດ້ເຂົ້າມາ ເຜີໄປມື້ດຽວຮຽບຮ້ອຍແຫຼະເນາະ. ມຸງຫຼັງຄາໄປແລ້ວລະຊີກໜຶ່ງແຫຼະ. ໃສ່ບານຄັກແນ່. ໃສ່ບານ ໃສ່ຫຼັງຄາ ໃສ່ອັນນີ້ຄັກແນ່ນະ ພີ່ນ້ອງເອີຍເນາະ. ແປ້ນປູຮຽບຮ້ອຍແລ້ວທາງນີ້. ສະບາຍດີ ສະບາຍດີ ສະບາຍດີ. ຊິໄດ້ຂໍໂຕໄປກ່ອນພີ່ນ້ອງ. ເມືອແລ້ວບໍ່? ຍັງບໍ່ໄດ້ເມືອແຫຼະ ໃຫ້ເຈົ້າຄຸຍກັບຊ່າງກ່ອນ. ຂ້ອຍເລີ່ມຄໍແຫ້ງ ເຫັນແລ້ວເຈົ້າຖືຂອງເຢັນໆມາ. ກິນນຳກັນ ຄໍແຫ້ງກະ ເຈັບຄໍຕື່ມບໍ່ຈັກເນາະ. ມາຝາກຊ່າງເພິ່ນນີ້ແຫຼະ. ຊ່າງວ່າ 500-600 ແລ້ວລາວວ່າ. ຈັກຊິຄຸຍຫຍັງແລ້ວກັບຊ່າງ ກໍບໍ່ມີ ຊິມີແນວເວົ້າຢູ່ບໍ່ແຫຼະ. ເບິ່ງຂຶ້ນເບິ່ງກ່ອນ. ໂອ້ ຄັນໄດຊ່າງຄຳໄດ໋ນີ້ເນາະ. ຮຶບ ໂອ້ ຮະ ຊ່າງຄຳໂຕນີ້ບໍ່? ສະບາຍດີເດີຊ່າງເດີ. ສະບາຍດີ ສະບາຍດີ. ພີ່ນ້ອງ ເອົາໃຫ້ມັນແລ້ວມື້ນີ້ໄດ້ບໍ່? ໄວໂພດເນາະ ເຫັນວ່າກໍໄດ້. ນີ້ເດີ ນີ້ເດີ ນ້ຳເຢັນໆເດີ ນ້ຳອັດລົມກັບນ້ຳແຂງເດີ. ພີ່ນ້ອງເອີຍ ຫາກັນ ມາມື້ດຽວນີ້ຕົກໃຈເນາະ ເນາະ ແລ້ວມື້ດຽວເວີຍ. ຄັນເຜີອີກມື້ໜຶ່ງນະແມ່ນຮຽບຮ້ອຍນະພີ່ນ້ອງເອີຍ. ໃສ່ຫຼັງຄາອາລູຊິງຄັກແນ່ເນາະ. ຕະ ໃຊ້ຊ່າງຄຳເຮົາໄປໃຊ້ໃສອີກຄຳ. ຫາກະ ອັນນີ້ຍັງແປະໄວ້ຊື່ຊັ້ນຕິເນາະ ແປະຢຽບໆໆໆຊື່ໆ. ໂອ້ ຄັກໆໆໆ ພີ່ນ້ອງ ຖືວ່າໄວເນາະ ລວດເລັວທັນໃຈດີເນາະ. ບືນນະ ບໍລີເບິ່ງຊົງຄືຊິຮຽບຮ້ອຍບືນນີ້. ຄືຊິບໍ່ລອດແລ້ວບືນເນາະ. ຮຶມຮັບ ຮຶມຮັບ. ກໍມຸງໄປໄດ້ຊີກໜຶ່ງພີ່ນ້ອງ. ໂຄງເຫຼັກຊ່າງຄຳ. ຄັກໆໆ ໄວໆໆເນາະ ມີແຕ່ໄວລຸ້ນພີ່ນ້ອງເອີຍ ມີແຕ່ບິກບຶ້ມ ເຮັດງານກໍເລີຍຈວດຈາດແດ່ໜ້ອຍໜຶ່ງ. ເພາະມື້ບໍລີມາຂົນ ມາຕັ້ງແຕ່ມື້ຂົນໄມ້ຂົນກະເບື້ອງມາໃຫ້ລາວພຸ້ນແຫຼະ ບໍລີກໍໄດ້ບໍ່ໄດ້ເຂົ້າມາ. ມື້ວານນີ້ຂ້າມໄປເອົາເຄື່ອງເນາະ ຝັ່ງໄທກັບມາມັນກໍຄ່ຳກ່ອນ ແລ່ນຂຶ້ນໄປນາແພກພຸ້ນກໍຄ່ຳແຫຼະພີ່ນ້ອງ. ຄັກໆໆໆ ໄປ ດຽວລົງໄປຄຸຍກັບບ່າວຕຽງກັບແມ່ອາດເຮົາກ່ອນບາດນີ້ ດຽວຊິຂໍໂຕເດີນທາງເນາະ ບໍລີກໍໄດ້ ຊິຟ້າວໆແດ່ ເພາະວ່າເພື່ອຊິເດີນທາງຮອດ. ຮຶບ ດຽວຕົກ ຟ້າຝົນກໍຊິມາແລ້ວພີ່ນ້ອງເອີຍ. ອາດເອີຍ ອາດມາຮົ່ມພີ້ແດ່ອາດ. ໄມ້ສະຫຼ້າເຮົາເປັນສີຄວັນບູຣີ ພີ່ນ້ອງເອີຍເນາະ. ຊິຄົບບໍ່ໄດ້ຕິ ເບິ່ງຊົງນີ້ບໍ່ ຄົບບໍ່ໄດ້ບໍ່? ໄປຮົ່ມນຳບ່າວຕຽງພຸ້ນກໍໄດ້ປະ ໄປຄຸຍກັບເພິ່ນຢູ່ພຸ້ນ. ສຽງມັນດັງຈັກໜ້ອຍພີ່ນ້ອງເອີຍ. ຄົບເບິດແລ້ວນີ້. ກໍທີ່ຍັງກໍຍັງເຫຼືອເງິນໃຫ້ຊ່າງເພິ່ນນັ້ນແຫຼະ ເບິ່ງຊົງພີ່ນ້ອງເອີຍເນາະ. ຕະ ໄປ ນັ່ງຢູ່ຮົ່ມນີ້. ອັນງູບໍ່ໄດ້ອອກມາອີກບໍ່? ຮະ? ມັນເຂົ້າຢູ່ຫັ້ນມື້ນະ ພີ່ນ້ອງເອີຍ. ໂອ ດໂລດໄປທາງອື່ນແລ້ວໄປຈະ ຢູ່ນີ້ ນີ້ກໍໄດ້ອາດເດ້ ໄປພຸ້ນບໍ່? ໄປນັ່ງຢູ່ພຸ້ນແຫຼະ. ລົດໃຜຄາກີ້ນີ້? ລົດນ້ອງນິວບໍ່? ນີ້ ແໜບມັນຕ່ຳ. ໄປ ມານີ້ນະ. ໄປໃສ? ໄປແລ້ວ ໄປລາວໃຕ້ແລ້ວ. ແບ່ງກັນພວກເຄື່ອງ. ບໍ່ແລ້ວ ນີ້ກໍລົ້ນມາເອງແຫຼະ. ໂອ້ຍເນາະ. ເສື້ອຜ້າ ມີແຕ່ເສື້ອຜ້າຫຼອກສ່ວນຫຼາຍ ມັນລົ້ນເດ້. ກັນລອບໜ້າ ພີ່ນ້ອງເອີຍເນາະ. ລອບໜ້າລອບໃນຈັ່ງວ່າກັນ. ສະບາຍດີເດີ ທັກທາຍສະບາຍດີ. ຮ້ອນແດດ ຮ້ອນແດດ ມານັ່ງ ບໍ່ໄດ້ໄປຫາເອົາແຄເອົາຫຍັງມາໄວ້ນັ່ງເນາະ. ຕຽງ ມີຕຽງອັນໄດ້ໄຄຢູ່. ໄວດີ ໄວດີເນາະ. ໄວບໍ່? ໂທ້ ບໍ່ໄດ້ມາມື້ດຽວພີ່ນ້ອງເອີຍ. ຂອງແທ້ ຈວດຈາດແຮງອີ່ຫຼີດອກ. ກະມຸງເລີຍກໍແລ້ວເດີ. ໂຈະນັ້ນໂຈະນີ້ ມື້ອື່ນກໍແລ້ວແຫຼະເບິ່ງຊົງນີ້. ກະຈັ່ງວ່າ ກໍບໍ່ຊົງຕິເນາະ. ໄປໃຊ້ໄມ້ຊິວລາມັນດົນໃດ. ໃຊ້ຜ້າໄມ້ກະຕ່ານກໍແລ້ວ ແລ້ວມື້ນີ້ແຫຼະ ໃຊ້ຜ້າໄມ້ກະຕ່ານ. ໃຊ້ຊິວລາຂ້າງໃນນີ້ເນາະ. ໂອ້ ບານປະຕູລາວກໍເບິ່ງວ່າຫັ້ນ ມີບານອີກ. ໂອ້ ໂອ້ຍ ຕາຍ ບໍ່ແມ່ນຊົ່ວຄາວແລ້ວແບບນີ້ອາດເດ້. ຄັກອີ່ຫຼີນີ້. ໄປກັບໃຜ ບ່າວຍາວບໍ່? ແມ່ນ ຊິໄປຮັບບ່າວຍາວ ແລ້ວກໍຊິອອກໄປເລີຍວ່າ ມາ ໃນຄວາມຫວັງຂອງຜູ້ຂ້າກໍບໍ່ໄດ້ວ່າໃຫ້ເປັນຊົ່ວຄາວໄດ້ບໍ່ດີ. ເປັນທີ່ອະນຸລັກໄປເລີຍໄດ້. ທີ່ອະນຸລັກ ອະນຸລັກເລີຍ. ເປັນອະນຸສາວະລີ ເນາະ ເປັນອັນ ບໍ່ມີການຄ້າການຂາຍ ເປັນອະນຸສອນສະຖານເລີຍບັດນີ້. ໂອ້ ຍົກເວັ້ນແຕ່ວ່າເບິດອາຍຸ ເບິດພາລະການໃຊ້ງານຂອງເພິ່ນເອງ. ບໍ່ ກໍເວົ້າກັນຕະກີ້ວ່າຊົ່ວຄາວເນາະ ເຮັດພໍໄດ້ໃຫ້ຢູ່ຫັ້ນນະ. ແລ້ວປານນີ້ແລ້ວບໍ່ຊົ່ວຄາວແລ້ວ. ຄັ້ງແລກກະເວົ້າງ່າຍຄື ຂໍອະນຸຍາດໃສ່ກຸບແລ້ວມັນຮ້ອນພີ່ນ້ອງ. ແລກໆອີ່ຫຼີນະ ບ່າວຕຽງຄິດໄວ້ນະ ຄືບໍ່ໄດ້ມີເງິນຜູ້ໃຫຍ່ຈັກບາດຈັກກີບເລີຍນະ. ບໍ່ມີຈັກກີບເລີຍ. ຕອນບ່າວຕຽງຕັດສິນໃຈ ຄິດມີແຕ່ຊິເອົາເງິນບ່າວຕຽງນີ້ ຄິດໄວ້ວ່າຊິໄປຫາຂໍໄມ້ຂໍຕອກນຳເພິ່ນແຫຼະ ຊິເອົາເງິນບ່າວຕຽງນີ້ຊື້ສັງກະສີ ເອົາມາໃຫ້ລາວ ດາວຜາໄມ້ກະຕ່າຍຫັ້ນອ້ອມມັນພໍໄດ້ຢູ່. ໂດຍ. ແຕ່ວ່າງົບບໍ່ໃຫ້ເກີນ ປະມານຫຼັກ ຢ່າງຫຼາຍກໍຫຼັກໝື່ນບາດນີ້ນະ. ບ່າວຕຽງຊິເອົາເງິນບ່າວຕຽງເອງ ແຕ່ບ່າວຕຽງກໍໃຊ້ໄປຫຼາຍພັນເຕີບແລ້ວແຫຼະ ພີ່ນ້ອງເອີຍເນາະ. ເງິນສ່ວນໂຕກໍມັນສອງສາມລ້ານນີ້ແຫຼະ. ບັດນີ້ແຫຼະ ຜູ້ໃຫຍ່ເພິ່ນກໍເຫັນແລ້ວ ເພິ່ນກໍເລີຍຢາກຊ່ອຍນຳ ຫຼາຍຄົນຝາກມາ ມັນກໍເລີຍ ກໍໄດ້ຫຼາຍລ້ານເຕີບ 10 ກວ່າລ້ານ 20 ລ້ານພຸ້ນແຫຼະ. ແລ້ວບັດນີ້ຊື້ສັງກະສີເອົາຢ່າງດີມາໃຫ້ລາວ ເອົາໄມ້ເຊວລາ ເອົາວົງກົບ ເອົາຫຍັງຈົບເຈືອມາໃຫ້ລາວເລີຍນະ ບັດນີ້ນະ. ໂດຍ ໂດຍ. ສະເພາະແຕ່ຊື້ເຄື່ອງນີ້ເບິດ 21 ລ້ານປາຍເດ້ ຄ່າຊ່າງຍັງບໍ່ໄດ້ກ່ຽວເດ້. ຈັກຊິໃຫ້ເພິ່ນເທົ່າໃດ ຊ່າງນີ້ກໍໄດ້ ພີ່ນ້ອງເອີຍ. ເພາະວ່າມັນ ເຮົາຊື້ໄມ້ເພີ່ມອີກເນາະ ໄມ້ກັບໄມ້ມັນຂໍມາມັນກໍບໍ່ໄດ້ພໍ ໄດ້ແຕ່ເສົາແລ້ວກໍໄມ້ເສັ້ນໜ້ອຍດຽວ ຊື້ມາຕື່ມອີກ 9 ລ້ານ ມື້ນັ້ນກໍແປ້ນປູເອົາໃໝ່ເບິດເລີຍ. ແຕ່ວ່າເຄື່ອງນີ້ຄົບເບິດແລ້ວເນາະ? ເບິດແລ້ວບາດນີ້. ເງິນຍັງເຫຼືອຢູ່ບໍ່ຊັ້ນນຳເຈົ້າ? ເງິນນຳຂ້ອຍນະ ຈັກຊິເຫຼືອບໍ່ເຫຼືອແລ້ວ ຍັງບໍ່ໄດ້ໄລ່ເບິ່ງ. ມີແຕ່ຊື້ກັບຊື້ ມີແຕ່ຊື້ກັບຊື້ ມື້ນີ້ກໍຊື້ເບິດ 10 ປາຍລ້ານເດ້ ຈັກວ່າຊິບໍ່ພໍຊ້ຳ. ຊ່າງນີ້ກໍບໍ່ໄດ້ເວົ້ານຳເພິ່ນວ່າຊິຈ້າງເທົ່າໃດບໍ່? ຫານະ ເວົ້າງ່າຍໆກໍບໍ່ ກໍແລ້ວແຕ່ຊິໃຫ້ ກໍຊິໃຫ້ເບິດແຫຼະ ເພາະວ່າມັນ ຕ້ອງໃຫ້ແຫຼະ. ໜ້ອຍກໍຫຼາຍ ບໍ່ຫຼາຍກໍໜ້ອຍແຫຼະ ແບບນີ້ ເພາະວ່າສີ່ຄົນພຸ້ນເນາະ. ເພິ່ນກໍວຽກງານເພິ່ນ ຖ້າເພິ່ນບໍ່ມາເຮັດອັນນີ້ ເຮົາ ເພິ່ນກໍໄປຮັບຈ້າງອື່ນ ເພິ່ນກໍໄດ້ເງິນຫັ້ນນະ. ແມ່ນຢູ່ ຄືບ່າວຄຳນີ້ນ້ອງເຮົາ ແຕ່ວ່າມັນຄົນອື່ນເດ້ ບໍ່ແມ່ນພີ່ນ້ອງ ເພິ່ນກໍຍັງມາເຮັດໃຫ້ນະ. ອັນນີ້ກໍມາເບິດແລ້ວເນາະ ຂອງບໍ່ຊຽງ ຂົນມາເບິດຮຽບຮ້ອຍແລ້ວພີ່ນ້ອງ ບລັອກແບັກເຮົານີ້ກໍໄດ້. ຄັນວ່າຊິຖ້າໂຕລາວນີ້ພັດຢ້ານວ່າຈັກຍາມໃດເນາະ. ຄືໂຕນີ້ຍັງບໍ່ທັນໄດ້ມີຄວາມຫວັງນະ. ເພື່ອຊິໄດ້ຢູ່ ເພາະວ່າຍັງບໍ່ມີງົບມາແຫຼະ ແລະ ເພາະມັນເບິດຫຼາຍນະ. ແມ່ນ ເບິດຫຼາຍ ແລ້ວ ເບິດຫຼາຍໂຕນີ້. ເຮືອນດິນນະໃຊ້ເວລາເພາະຫຼາຍເດືອນຫັ້ນແຫຼະ ແລ້ວເພື່ອຊິລອດຫຼາຍເດືອນ ບິດຍາມຝົນບັດນີ້ ລາວຊິຢູ່ໄດ້ໃດ ຕູບນ້ອຍ ຍາມຝົນເນາະ. ແລ້ວຂ້ອຍຈະຄິດວ່າກໍເລີຍເຮັດໂຕນີ້ນະ ມັນເລັ່ງດ່ວນນະ ມັນໄວ ແລ້ວມັນທັນໃຈເຮົາ ໂຕໄມ້ນີ້. ຄັນເຮືອນດິນນີ້ຫາກັນຍົກແລ້ວປານນີ້ເນາະ. ໂອ້ຍ ເພື່ອເຄິ່ງ ເພື່ອຊິຫາມື້ຍົກອີກກໍໄດ້ຫັ້ນ. ແມ່ນຢູ່ ຂອງງ່າຍ. ບັດຍາມຝົນອີກ ມັນຝົນຕົກມາເຈົ້າກໍເຮັດຫຍັງບໍ່ໄດ້ ປະສົມປູນບໍ່ໄດ້ ຍາກ ໃຊ້ເວລາ ອາດຊິຫາຊ່າງອີກກໍບໍ່ໄດ້ງ່າຍເດ້. ດຳໄຮ່ດຳນານີ້ກໍຈັກຊິຫາໃຜມາເຮັດໃຫ້ ກໍບໍ່ງ່າຍອີກ. ໄປ ມີແຕ່ພໍບ່າວລີຊິລົງໄປ ເຈົ້າກໍຊິໄປມື້ໃດຄິດວ່າ? ເຮືອນນີ້ອາດແລ້ວນີ້ກໍໄປ ແລ້ວມື້ໃດມື້ນັ້ນບໍ່? ແມ່ນ. ບໍ່ເກີນສອງມື້ສາມມື້ນັ້ນເນາະ. ສອງມື້ກໍແລ້ວເນາະ. ສອງມື້ໄປ ເຮັດນີ້ແລ້ວໃຫ້ມັນແລ້ວກ່ອນ. ໃຫ້ເຮົາມັນຄັກແນ່ແລ້ວກໍໄປ ເພາະວ່າບ່າວລີກໍມີເງິນຢູ່ ເປັນເງິນຂອງແມ່ຄິດຕີ້ເພິ່ນນັ້ນແຫຼະ ທີ່ຂ້ອຍເວົ້າຕອນນັ້ນແຫຼະ ມີຢູ່ 200 ດອນ. ແຕ່ແລກໆເພິ່ນກໍຢາກຕິດຕໍ່ທາງບ່າວຕຽງຫັ້ນແຫຼະ ແຕ່ວ່າເພິ່ນຕິດຕໍ່ບໍ່ໄດ້ ເພິ່ນກໍເລີຍຕິດຕໍ່ມາຫາບ່າວລີ. ໂດຍ ກໍເລີຍສົ່ງມາທາງນີ້ ແຕ່ວ່າ ໂດຍ ແມ່ເພິ່ນກໍບໍ່ໄດ້ຍາກດອກ ຊິໃຫ້ໃຜຈັດການກໍໄດ້ຫັ້ນນະ. ແລ້ວກໍບ່າວລີກໍເລີຍຄິດວ່າຊິມອບໃຫ້ບ່າວຕຽງຈັດການເລີຍ ຊິແຍກກັນໄປເຮັດວຽກເຮັດງານ ເພາະວ່າ ໂດຍ ວຽກງານເຮົາກໍຫຼາຍເນາະ ແຍກລົງໄປຊ່ວຍເຫຼືອທາງພຸ້ນຖ້າ ວ່າທາງນີ້ກໍມັນບໍ່ມີຫຍັງດອກ ໂອເຄຢູ່ ໃຫ້ບ່າວຕຽງເພິ່ນຈັດການ ແລ້ວກໍຂ້ອຍຊິມອບເງິນໃຫ້ເຈົ້າເລີຍເດີ ອັນ 200 ດອນ 200 ໂດລາ ໄດ້ຢູ່ 4,160,000. ໂດຍ ຮ້ອຍໜຶ່ງມັນໄດ້ຢູ່ 2,080,000 ນີ້ແຫຼະ ພີ່ນ້ອງເນາະ. ຂອບໃຈຫຼາຍໆເນາະ ທາງ ແມ່ຄິດຕີ້ທີ່ເຮົາແຈ້ງອ້າຍມື້ນັ້ນເດີ ມີແຕ່ເຮົາສົ່ງຕໍ່ໃຫ້ບ່າວຕຽງບັດນີ້ ແລ້ວກໍໃຫ້ບ່າວຕຽງເພິ່ນຈັດການ. ຂອບໃຈຫຼາຍໆ ເນາະ ທາງແມ່ເນາະ ທີ່ໄດ້ມີນ້ຳຈິດນ້ຳໃຈ ມັນເປັນບຸນເປັນກຸສົນທີ່ຊ່ວຍເຫຼືອທາງອ້າຍອາດ ແລະ ເອື້ອຍບົວຄຳ. ໂດຍ ຂໍໃຫ້ແມ່ ແລະ ຄອບຄົວຈົ່ງຢູ່ດີມີແຮງເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກປະການ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ເດີນເມືອຂໍໃຫ້ໄດ້ແກ້ວວັນໂຊດ ໂທດໃຫ້ຢ່າມາພານ ມານໃຫ້ຢ່າມາບຽດ ແລະ ກິເລດຈັງໄລຢ່າໃຫ້ມີມາໃກ້ ບໍ່ວ່າຊິທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີແມ່ເດີ ສາທຸ. ໂດຍ ເງິນຈຳນວນນີ້ກໍບ່າວຕຽງຊິເນາະ ເອົາໄວ້ຊື້ແນວມັນເປັນປະໂຫຍດມາກທີ່ສຸດ ພີ່ນ້ອງເອີຍ. ຂະໜາດຈະໄວ້ຖົມດອກຖົມດິນນີ້ ຍັງຊິເອົາດິນມາຖົມໃຫ້ລາວອີກເດ້. ເຈົ້າ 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 ຫຼາຍຢ່າງຫຼາຍແນວຢູ່ ພີ່ນ້ອງເອີຍ. ມີແຕ່ໃຫ້ບ່າວຕຽງຈັດການຊະ ເພາະວ່າ ໂດຍ ວຽກງານກໍແບ່ງກັນໄປ ພີ່ນ້ອງແບ່ງກັນເຮັດ. ບ່າວລີກໍຊິພາລົງພຸ້ນກ່ອນ ເຮືອນນ້ອງເດີມກໍຖ້າອັນນັ້ນຢູ່ ອັນນັ້ນກໍໄດ້ ຂາດວົງກົງວົງກົບ ກໍຊິໄປເບິ່ງນຳທີມງານລາວໃຕ້ເຮົາຫັ້ນແຫຼະ ແລ້ວຈັ່ງວ່າກັນ ພີ່ນ້ອງເອີຍ. ມີແຕ່ຝາກອ້າຍອາດໜ້ອຍໜຶ່ງເນາະ ຂອບອົກຂອບໃຈແມ່ເພິ່ນເດີ ອ້າຍອາດເດີ ອີກເທື່ອໜຶ່ງ ແມ່ຄິດຕີ້ເພິ່ນເດີ. ໂອເຄ ຈັກຮອບໜຶ່ງ. ສາທຸເດີແມ່ຄິດຕີ້ ທີ່ມີນ້ຳຈິດນ້ຳໃຈ ມີແບ່ງເງິນຄຳກຳແກ້ວມາສ້າງບ້ານສ້າງເຮືອນໃຫ້ຜູ້ຂ້າໄດ້ຢູ່ໄດ້ເພິ່ງພາອາໄສ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາສະຈາກໂລກໄພໄຂ້ເຈັບ. ບໍ່ວ່າຊິທຳທຸລະກິດການງານອີ່ຫຍັງ ກໍຂໍໃຫ້ຈະເລີນຮຸ່ງເຮືອງ ໃຫ້ໄດ້ຮັບຜົນກຳໄລຍິ່ງໆຂຶ້ນໄປ ທຳມາ ບໍ່ເປັນຫຍັງ ໃຈເຢັນ ໃຈເຢັນອ້າຍ. ຂໍໃຫ້ແມ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າຕະຫຼອດໄປ ສາທຸເດີ. ໂດຍ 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 ອ້າຍລາວກະເວົ້າບໍ່ອອກໜ້ອຍເນາະ ຕື່ນຕັນ ຕື່ນຕັນ ຕະຫຼອດເລີຍ ພີ່ນ້ອງເອີຍ ລາວກໍໄດ້ ເຮັດຈັ່ງໃດ ໃຊ່ ຊິມີນ້ຳຕາແຫຼະ ເອີຍ ນ້ອງເອີຍ ດີໃຈນຳ ດີໃຈນຳເນາະ ເຮັດຈັ່ງໃດ ຄືຝັນນີ້ລະວະ ມັນມາໄວໂພດ ປຸບປັບ ປຸບປັບ ສາມມື້ບໍ່ຕຽງ ບໍ່ຕຽງພລິກຊີວິດຜູ້ຂ້າສາມມື້ເອງ ສາມມື້ບໍ່ ພລິກຊີວິດສາມມື້ບໍ່? ເປັນແບບໃດນະອ້າຍ ພລິກຊີວິດແບບໃດ? ຈາກທີ່ວ່າຄົນບໍ່ມີຫວັງຫຍັງຫັ້ນນະ ບໍ່ລີ ໂດຍ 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 ຕິດລົບທຸກຢ່າງ ມາມີບວກເກີດຂຶ້ນມາໃນຊີວິດ ຕິດລົບນີ້ເພີ່ມບວກບັດນີ້ ຊີວິດຕິດບວກ ນີ້ກໍແມ່ນຄວາມລາວຢູ່ເນາະ ເປັນຄວາມດຳລິຂອງບ່າວຕຽງ ເປັນຄວາມຄິດຂອງບ່າວຕຽງນີ້ແຫຼະ ເພາະວ່າຕອນນັ້ນກໍບ່າວລີເອງກໍບໍ່ໄດ້ມີໃດ ເງິນຊ່ອຍລາວເບິດແລ້ວ ບ່າວຕຽງກໍບໍ່ມີ ທີມງານກໍບໍ່ມີຈັກຄົນແຫຼະ ແລ້ວບ່າວຕຽງກໍສົງສານຫັ້ນແຫຼະ ມານຳກັນມື້ນັ້ນ ມາເຫັນແລ້ວກໍຮູ້ສຶກວ່າອົດບໍ່ລົນທົນບໍ່ໄຫວ. ບ່າວລີເປັນຄົນທີສອງເຂົ້າມາຖ່າຍຄລິບຜູ້ຂ້າ ບ່າວຕຽງເປັນຄົນທີສາມ ບ່າວຊຽງບໍ່? ບ່າວຊຽງຄົນແລກ ແລ້ວກໍແມ່ນເຮົາບໍ່? ບ່າວລີເປັນຄົນທີສອງ ເຮົາທີສອງ ບ່າວຕຽງເປັນຄົນທີ ແຕ່ວ່າຕິດຕໍ່ຫານີ້ ຕິດຕໍ່ ຫາ ຕິດຕໍ່ຫາບ່າວຕຽງ ບ່າວຕຽງບໍ່ອ່ານ ຕິດຕໍ່ຫາຂ້ອຍກ່ອນ ຕິດຕໍ່ຫາບ່າວຕຽງກ່ອນ ຂ້ອຍທັນໄດ້ມາ ແຕ່ເພິ່ນກໍບໍ່ໄດ້ອ່ານ. ແຕ່ວ່າບັດເພິ່ນອ່ານແລ້ວ ຜົນຕອບແທນຂອງເພິ່ນຄືວ່າຊີວິດຜູ້ຂ້າໄດ້ປ່ຽນເລີຍ. ໂດຍ ໂດຍ ໂດຍ. ຈາກທີ່ຜູ້ຂ້າ ເວົ້າແລ້ວກໍຊິເວົ້າອີກເນາະ ບ່າວລີເນາະ. ໂດຍ ໂດຍ ບໍ່ເປັນຫຍັງອ້າຍ. ເອົາ ຈາກທີ່ຜູ້ຂ້ານີ້ນະ ທີ່ວ່າຄືຮ້ອງຂໍບ່າວຕຽງໄປ ບໍ່ໄດ້ຫວັງອີ່ຫຍັງໃດ ບ່າວຕຽງ ບ່າວລີ ຫວັງແຕ່ຢາກໃຫ້ເພິ່ນມາເຮັດຫຼັງຄາຫັ້ນໃຫ້ຊື່ໆ ຫຼັງຄາຕູບຕົວເກົ່າຕົວຢູ່ທາງພຸ້ນນະ ບ່າວລີ. ຢາກໄດ້ສັງກະສີບໍ່? ຊິເປັນຫຍັງກະຢ່າ ໃຫ້ເພິ່ນເຮັດຫຼັງຄາໃຫ້ ພໍໄດ້ຫຼົບແດດຫຼົບຝົນ. ເຈົ້າ ເຈົ້າ. ບໍ່ໄດ້ວ່າຢາກໄດ້ທີ່ ບໍ່ໄດ້ຫວັງວ່າຢາກໄດ້ທີ່ຢາກໄດ້ທາງ ແຕ່ພໍເພິ່ນເຂົ້າມາແລ້ວ ເພິ່ນມາຖາມວ່າ ໃນຊີວິດເຈົ້ານີ້ ຄັນເຂົາ ຂ້ອຍນິລະມິດໃຫ້ເຈົ້າໄດ້ ເຈົ້າຊິເອົາຫຍັງອ້າຍອາດ? ໂດຍ. ເຈົ້າຈະໃຫ້ຂ້ອຍຊ່ອຍຫຍັງ? ຜູ້ຂ້າກໍອຶ້ງ ອຶ້ງແລ້ວກໍຄິດວ່າ ບຸນວາສະໜາຜູ້ຂ້າຊິພໍມີຢູ່ບໍ່? ຊິລອງຂໍເພິ່ນລອງເບິ່ງວ່າ ກໍເລີຍຕັດສິນໃຈວ່າຢາກໄດ້ທີ່ພໍໄດ້ສຸກຫົວນອນ ແຕ່ຄວາມຫວັງກໍບໍ່ໄດ້ມີດອກ ເພາະວ່າຄິດວ່າຕົວເອງບຸນຄືຊິບໍ່ເຖິງດອກ ແຕ່ວ່າມັນກໍເປັນໄປໄດ້ ຍ້ອນວ່າບຸນຄຸນຂອງບ່າວຕຽງນີ້ແຫຼະ. ໂດຍ. ເບິດສູ່ຜູ້ຄົນ ເບິດສູ່ຜູ້ສູ່ຄົນ. ໂດຍ. ທີມງານສາຍບຸນທີ່ເຂົ້າມາເມດຕາຜູ້ຂ້າ ກໍຂໍໃຫ້ພອນຂອງເພິ່ນ ຈົ່ງໄປສູ່ຄວາມຈະເລີນກ້າວໜ້າທຸກທ່ານເດີ. ໂດຍ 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 ໂດຍ. ສາທຸ. ດີໃຈນຳຫຼາຍໆເນາະ. ເພິ່ນກະມີບ່າວນັ້ນແຫຼະ ບ່າວທີ່ເຮົາພາມາມື້ນະ ເພິ່ນກະໂທຖາມຢູ່. ໂດຍ. ເລື່ອງຫຼັງຄາ ເພິ່ນຄັນວ່າເຮັດມື້ໃດບອກເດີ ມື້ໃດຊິໄດ້ເຮັດ. ມື້ເຊົ້ານີ້ບ່າວຕຽງເພິ່ນກໍມາແຈ້ງວ່າມີງົບສ້າງຕົວນີ້ຫັ້ນເຂົ້າມາ 2 ລ້ານ. ບ່າວຕຽງເພິ່ນແຈ້ງມື້ເຊົ້ານີ້. ກໍຈັ່ງຄ່ອຍເຮັດໄປ. ຄັນວ່າເຮັດນີ້ ເຮົາຊິເຮັດແບບໃດໃຫ້ລາວໂມເດີນຄືກັນນີ້ບໍ່ ຫຼືວ່າ ໂມເດີນ ຈັ່ງໃດ ຂໍວ່າຈັ່ງໃດ ເຮັດລີລາ ເຮືອນລີລາແບບ ຄືວ່າພໍມັນແບບເຮັດມັນແບບປະຢັດງົບແດ່ນະ. ໂມເດີນກໍປະຢັດແຫຼະ. ປະຢັດຄືກັນບໍ່? ກັນ ມັນກໍໄດ້ເຮັດແລ້ວ ມັນກໍດຽວກັນ. ເຫັນວ່າເຮັດຄືໂຮງຮຽນນີ້ນະ ເຮັດແບບ ມີຄ່າເທົ່າກັນໄດ໋. ສ່ຳກັນບໍ່? ແມ່ນ ໄມ້ກໍຄືກັນ ສັງກະສີຄືກັນນະ. ເຫັນວ່າຄື ເຫັນວ່າມັນງ່າຍນີ້ ເຫັນວ່າ ແຕ່ກໍເປືອງຄືກັນຕິ. ຄືກັນ. ກໍຊິ ກໍທຳມະດາຢູ່ ຂອງອ້າຍລາວນີ້ເກົ້າຕົ້ນໜຶ່ງ ພີ່ນ້ອງເອີຍ. ຕົ້ນເຮັດນີ້ແຫຼະ. ເຮົາບໍ່ໄດ້ວ່າເຮັດໃຫຍ່ເຮັດໂຕ. ກໍຈັ່ງວ່າເນາະ. ເພາະວ່າແຕ່ກີ້ມັນກໍເຢັນເບິດເດ້ ຄືຕອນກ່ອນເຮົາຊິເຂົ້າມານີ້ກໍ ມັນກໍງຽບບໍ່ໄດ້ໜ້ອຍເນາະ. ໂດຍ. ບໍ່ມີໃຜຊິມາຊ່ອຍມາຫຍັງ ສະໝອຍ ມິດສະໝອຍ. ຂ້ອຍຄິດວ່າແນ່ນອນແຫຼະ. ແມ່ນ ຈັ່ງໃດກໍແມ່ນຂ້າງໂຄກແຫຼະ ຂ້ອຍຄິດວ່າ. ທີນີ້ເວົ້າຕົງໆໂລດ. ກໍເຂົ້າໃຈ ເຂົ້າໃຈ. ກໍເລີຍວ່າ ເພາະວ່າເຄີຍເຫັນມາ ຖ້າມັນງຽບໆແລ້ວແມ່ນວ່າ ແມ່ນຖ້າເຮົາບໍ່ເຂົ້າມານີ້ແມ່ນຮຽບຮ້ອຍ. ຈັ່ງໄດ້ວ່າຄິດເຮັດໂຕນີ້ໃຫ້ລາວພໍໄດ້ຢູ່ກ່ອນນະ. ຖ້າມັນຊິຄ້າງໂຄກອີ່ຫຼີກໍຢ່າມັນ ໂຕນີ້ກໍປ່ອຍໄວ້ກ່ອນ. ພໍໄດ້ຢູ່ເນາະ. ພໍໄດ້ຢູ່ໂຕນີ້ກ່ອນຫັ້ນນະ. ຖ້າວ່າໄດ້ຕັ້ງເສົາຕັ້ງຫຍັງແລ້ວ ເຮົາຍັງວ່າຊິລະດົມກັນຂຶ້ນ ແຕ່ວ່ານີ້ມັນຍັງບໍ່ມີຫຍັງເລີຍ. ເຮືອນດິນນີ້ສະເພາະແຕ່ຄ່າຊ່າງຊື່ໆ ນີ້ກໍ 7-8 ໝື່ນບາດພຸ້ນ ຕ່ຳໆ ຄ່າຊ່າງຊື່. ແມ່ນແຫຼະ. ບໍ່ແມ່ນຂີ້ໆເດ້. ຄັນວ່າພື້ນຫຼັງນ້ອຍເດ້ເນາະ. ແມ່ນ. ແຕ່ເຮັດແລ້ວເບິດນີ້ຫຼັກແສນ 300,000 ບາດ ເບິດເລີຍ. ມັນບໍ່ແມ່ນງ່າຍເນາະ. ແຕ່ອັນນີ້ເຮົາຫຼັກນີ້ 2-3 ໝື່ນເຮົາກໍເຮັດໄດ້. ກໍໄດ້ຢູ່. ໄດ້ ໄມ້ ຈົນເປັນລົມເລີຍ ບໍ່ຕຽງເອີຍ. ໄປລົມກັບເຈົ້າຂອງທີ່ຕົວນັ້ນວ່າ ຂໍຢູ່ຕໍ່ນີ້ເດີອ້າຍເດີ ຂ້ອຍຊິຂໍຄວາມຊ່ວຍເຫຼືອຈາກທີມງານສາຍບຸນເພິ່ນວ່າ ທາງບໍ່ຕຽງວ່າ ໃຫ້ເພິ່ນມາເຮັດຫຼັງຄາໃຫ້ວ່າ. ລາວກໍວ່າຢູ່ໂລດ ລາວວ່າບໍ່ເປັນຫຍັງ ລາວວ່າ ເພາະວ່າບໍ່ໄດ້ມີຄວາມຫວັງຫັ້ນນະ ບໍ່ຕຽງ. ກໍຄືຜູ້ຂ້າເວົ້າຫັ້ນແຫຼະ ເວົ້າແລ້ວກໍຊິເວົ້າອີກເນາະ. ໂດຍ. ຂໍແຄ່ວ່າໃຫ້ເພິ່ນມາຍົກຫຼັງຄານັ້ນໃຫ້ຊື່ໆ ໃຫ້ບໍ່ຕຽງມາເບິ່ງຫຼັງຄາ ແລ້ວໃຫ້ເພິ່ນສົງສານ ໃຫ້ເພິ່ນຕັດຫຼັງຄາໃຫ້ແຄ່ນັ້ນເອງ. ບໍ່ໄດ້ຄິດວ່າຮອດຂະໜາດນີ້ເນາະ. ບໍ່ໄດ້ຄິດເດ້ ບໍ່ຕຽງເອີຍ. ບໍ່ໄດ້ຄິດເດ້. ຖືວ່າເກີນຄາດນະນີ້ກໍເນາະ. ເກີນຄາດ ເກີນຄາດ ເກີນຄາດໝາຍແລ້ວ ບໍ່ຕຽງເອີຍ. ເຮົາເອງກໍຄິດວ່າຊິໃຊ້ຝາກະຈາດໃຫ້ເຈົ້າຊື່ໄດ໋ ອັນນີ້ນະ. ຄິດວ່າພໍໄດ້ເຈົ້າຂຶ້ນເທິງຢູ່ຊື່ວ່າ ເອົາໄປມາບໍ່ໄດ້ ມັນໄມ້ໂຊລາຄັກແນ່ບັດນີ້. ພີ່ນ້ອງ ມັນກໍຄັກແລ້ວເນາະ ມັນກໍ ຄຳທີ່ຜູ້ຂ້າເວົ້າໃສ່ບໍ່ຕຽງເນາະ ຜູ້ອື່ນເຂົາຊິເວົ້າວ່າກະຕູບ ທີ່ຜູ້ຂ້າຢູ່ຜ່ານມານະ. ໂດຍ. ແຕ່ຜູ້ຂ້າເອີ້ນເຮືອນເດີບໍ່ຕຽງ ຜູ້ຂ້າເວົ້າ. ກໍແບບວ່າຫຼັງແລກຂອງລາວນະ ຊິນ້ອຍຊິໃຫຍ່ກໍເຮັດເອົາຄັກແນ່ເລີຍວ່າ. ເຄີຍຄຸຍກັບຊ່າງເພິ່ນເນາະ ໃຊ່ ເວົ້າຫຍັງກໍມັນກໍບໍ່ສຸດ ມັນແບບວ່າເວົ້າໄປໄດ້ເຄິ່ງໜຶ່ງແລ້ວມັນ ຕຳຢູ່ໃນ ຕຳຈຶກເລີຍແມ່ນບໍ່? ນີ້ມັນໄປຕໍ່ບໍ່ໄດ້ເລີຍນະ. ໃຈເຢັນ ໃຈເຢັນ ເມືອເຮືອນແລ້ວເປັນລົມຄືເອື້ອຍບໍ່ຄຳເອງ ນັອກເລີຍນັ້ນກໍໄດ້. ຄັກຢູ່ ຊ່າງກໍຄົນກັນເອງ ເຮົາເວົ້າໄດ້ ເວົ້າຫຍັງກໍເວົ້າໄດ້ ສັ່ງເອົາໂລດ. ເຮືອນດິນກໍເຮັດໄດ້ເນາະ ເຮືອນດິນກໍເຮັດໄດ້ ກໍມີເງິນກໍຈ້າງໃຫ້ນ້ອງໆເພິ່ນມາເຮັດໃຫ້ລາວຕໍ່. ແຕ່ບັນຫາມັນຊິກັບ ບັດເຮົາມີເງິນຄ່າຊ່າງກໍຍັງ ມັນຊ່ວງດຳນາຊິບໍ່ໄດ້ມາ ຍາກ. ເຂົາເຈົ້າກໍເຮັດນາອີກບັດນີ້ຕິ ກໍມັນແລ້ວດຳນາພຸ້ນ. ນັ້ນແຫຼະ ຂ້ອຍຄິດວ່າ ມັນກໍເລີຍແບບ ມັນດົນແນ່ນອນນະ ກໍເລີຍຕັດສິນໃຈເຮັດໂຕນີ້ໃຫ້ລາວຄັກແນ່ເຕີບນະ. ຈັ່ງໃດກໍພຸ້ນແລ້ວເຂົ້າພຸ້ນແຫຼະ ເພື່ອຊິແລ້ວ. ເຮີ້ຍ ລາວນອນມານ້ຳຢູ່ນີ້ເລີຍບໍ່ ຄັນບໍ່ເຮັດໂຕນີ້ເນາະ. ບໍ່ໄດ້ຢູ່ ແລ້ວມັນກໍຢູ່ບໍ່ໄດ້ພ້ອມນະ ກະຕູບນີ້. ແມ່ນ ບັດຝົນຕົກມາທັງນ້ຳອ່າງນ້ຳຫຍັງ ບັດ ໂອ້ຍ ຈັກເປັດຈັກໄກ່ ໂອ້ຍ ຢູ່ວ່າບໍ່ແມ່ນແນວຊິເປັນຕາຢູ່ ກໍເລີຍວ່າຕັດສິນໃຈນີ້ ປຸກຫຼັງແລກພ້ອມທີ່ຂໍໄວ້ນຳແມ່ເຖົ້າ ແມ່ເຖົ້າ ເພິ່ນເລກໄດ້ອາດໄດ້ນີ້. ໂດຍ ເປັນຈັ່ງບຸນຜູ້ຂ້າເນາະ ບໍ່ຕຽງເນາະ ເປັນຈັ່ງບຸນຜູ້ຂ້າ ລາວກໍໃຫ້ເນາະ ລາວກໍໃຫ້ ຄືວ່າແລ້ວ ຄົນອື່ນຂໍກໍຊິບໍ່ໃຫ້ອີກແລ້ວ. ຄົນອື່ນ ຢ່າບອກຂໍໄດ໋ ເຂົາຊິມາຊື້ໄດ໋. ເຂົາເຫັນໄມ້ມັນ ໄມ້ເກົ່າແລ້ວເຂົາຢາກໄດ້ ເຂົາຊິຊື້ໄປເຮັດເຮືອນ ຖຽງໄຮ່ຖຽງນາຫຍັງ ລາວບໍ່ຂາຍ ລາວວ່າລາວຊິເອົາໄປຕໍ່ເຕີມຖຽງນາລາວ. ຂ້ອຍໄປຂໍນຳລາວ ລາວກໍລາວໃຫ້ ແລ້ວກໍສາວບຸນກໍເວົ້າໃຫ້ຟັງມື້ວານວ່າເພິ່ນກໍເສຍນ້ຳຕານຳຜູ້ຂາຍເດ້. ແມ່ຕູ້ເບິ່ງແລ້ວກໍໄຫ້ນຳວ່າຊັ້ນ ໄປຫາເດີ ລາວອີ່ຕົນນັ້ນແຫຼະ. ໂດຍ ຖ້າເບິ່ງ ເບິ່ງຄລິບບຸນ ຄົນນ້ຳຕາໝໍ້ຢູ່ແລ້ວນັ້ນກໍໄດ້ ເບິ່ງຊົງຢູ່ເດ້. ເອົາໃຫ້ງ່າຍນະ ປ້າບໍ່ຫຼາຍໃຫ້ຍາວ ເຮົາເດີນທາງປ້າເດີບັດນີ້ເດີ. ເດີນທາງປອດໄພເດີ ເດີນທາງປອດ ເຈົ້າ ເຈົ້າ ເດີນທາງໄກ ເດີນທາງປອດໄພເດີ ບໍ່ລີເດີ ທັງໄປທັງກັບເດີ ບໍ່ລີເດີ. ຂອບໃຈຫຼາຍໆ ໂດຍ ໃສ່ເດີ ບໍ່ລີເດີ. ໂດຍ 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 ຈາກໂລກໄພໄຂ້ເຈັບທັງຫຼາຍທັງປວງເດີ ບໍ່ລີເດີ. ໂດຍ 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 ຂອບໃຈຫຼາຍໆ. ໄປ ພີ່ນ້ອງເອີຍ ໃໝ່ໆ ເຮົາ ເຈີກັນ ດຽວຕາມລົງໄປ ປະມານສອງມື້ເນາະ ລາວໃຕ້ ລາວໃຕ້ ມີ ສອງມື້ສາມມື້ ຕົວນີ້ໃຫ້ມັນແລ້ວກ່ອນ. ພໍດີແລ້ວ ໄປຂຶ້ນເຮືອນນ້ອງເດີມເລີຍ ຊິໄປເຮັດໃຫ້ມັນແລ້ວ. ຫາເບິ່ງຮີດເບິ່ງຄອງ ເອິກເອິກຖ້າເລີຍພີ່ນ້ອງເອີຍ ໄປແລ້ວກໍໃຫ້ມັນແລ້ວມັນທົ່ວ. ໂທ້ ເອົາ ບັນຍາກາດຢູ່ຖຽງນາອ້າຍອາດເຮົາເນາະພີ່ນ້ອງເນາະ ບັນຍາກາດເປັນໄປດ້ວຍຄວາມຄຶກຄື້ນດີ ເພິ່ນພາກັນມາຊົດຊ່ອຍກັນຫຼາຍຄູ່ຫຼາຍຄົນເນາະ ບໍ່ວ່າຊິເປັນນ້ອງນິວ ນ້ອງອີ່ຫຍັງ ຫຼາຍຄູ່ຫຼາຍຄົນຫັ້ນແຫຼະ ມາຊົດມາຊ່ອຍກັນ. ເອົາ ກະບໍ່ລີເອງຂໍໂຕເດີນທາງກ່ອນເດີພີ່ນ້ອງເດີ ເຈີກັນຢູ່ລາວໃຕ້ພຸ້ນແຫຼະເນາະພີ່ນ້ອງເນາະ. ກະຂໍຂອບບຸນຂອບຄຸນ ຂໍຂອບມົກຂອບໃຈຫຼາຍໆ ທາງແມ່ຄິດຕີ້ ແມ່ໃຈດີເພິ່ນກະຊ່ອຍມາເລື້ອຍຢູ່ເນາະ ທາງແມ່ເພິ່ນກະໄດ້ ຮອບນີ້ເພິ່ນຊ່ອຍອ້າຍອາດ 200 ດອນວ່າຊັ້ນ ບໍ່ໃຫ້ຊ່ອຍແນວອື່ນ ໃຫ້ຊ່ອຍເລື່ອງເຮືອນລາວເດີວ່າຊັ້ນເນາະ. ບ່າວລີເອງກໍຍັງບໍ່ໄດ້ແຕະບໍ່ໄດ້ຕ້ອງເງິນເພິ່ນຈັກກີບຈັກບາດ ມີແຕ່ຍັງບໍ່ໄດ້ຊື້ຫຍັງ ກໍເອົາມາໃຫ້ບ່າວຕຽງຕໍ່ເລີຍເນາະ. ເອົາ ກໍໃຫ້ແມ່ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາເນາະ. ຢ່າຂັດຢ່າຂົດ ຢ່າຂັດຢ່າຂ້ອງ ຢ່າເຈັບຢ່າຈົນນະແມ່ເດີ ສາທຸເນາະ. ໄປ ສຳລັບຄລິບນີ້ ບ່າວລີຂໍໂຕເດີນທາງກ່ອນ ເຈີກັນຢູ່ເມືອງທ່າແຕງ ແຂວງເຊກອງເນາະ. ບາຍບາຍພີ່ນ້ອງ ໂດຍ.